ໄປ ພໍ່ແມ່ພີ່ນ້ອງ ຕອນນີ້ກໍຄືບ່າວຫວ່າງຊິມາເບິ່ງບ່າວແຕງ ຫຼືວ່າມາຊ່ອຍເພິ່ນເລັກໆນ້ອຍໆ ເຮັດສວນ ພໍ່ແມ່ພີ່ນ້ອງເນາະ ຫຼືວ່າຝັງຫຼັກຮົ້ວ. ສະບາຍດີ ສະຫວັດດີ FC ເບິດທຸກຄົນເດີພີ່ນ້ອງ. ໃຜທີ່ເປັນ FC ເນາະ FC ບ່າວແຕງ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເຮົາກໍມາກັບບ່າວນົງຄືເກົ່າເດີພີ່ນ້ອງເດີ. ເພິ່ນເນັ່ງເຊີຄັກແນ່ລະອຽດເດ້. ລະອຽດເລີຍນະທຸກຄົນ. ລະອຽດຈົບງາມ ເພິ່ນເຮັດ ເພິ່ນວ່າຢ້ານມັນບໍ່ຊຶ່ງວ່າຊັ້ນເນາະ ກໍເລີຍຊິໄດ້ມາລຸຍນີ້ ມາກັບບ່າວນົງ. ສະບາຍດີບ່າວນົງ ສະບາຍດີ. ໂດຍ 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 ສະບາຍດີຄືເກົ່າເນາະ. ສະບາຍດີບ່າວແຕງ. ສະບາຍດີ ສະບາຍດີ. ສະບາຍດີ. ກຳລັງ ຂຸດຂີ້ດິນຈົນຂວັນຕວດໆແລ້ວເນາະ. ໂອ້ ແນວໝາດ ແຂງຂະໜາດໃດນີ້. ບໍ່ແຂງ ແຂງແຕ່ທາງເທິງ. ອໍ ອັນນີ້ດິນເຂົາ ຖົມບໍ່? ເຂົາດຸດ. ຖົມນັ້ນເດ້. ໂອ້ ດິນຖາງເນາະ. ໂດຍ ເຂົາດຸດ. ໂອ້ ມີຫຼາຍຂຸມໃຫ້ຂຸດຢູ່ບໍ່? ຮະ? ບໍ່. ມີສຽມລະອັນຢູ່ບໍ່ນີ້? ອັນດຽວ. ຈະຂຸດຊ່ອຍໄດ້ນີ້ນະ. ອັນດຽວ. ມີສຽມອັນດຽວເນາະ. ມາແຕ່ເຈົ້າບ່າວກ່ອນຈັ່ງຂຸດຊ່ອຍ. ເອີ ໂອເຄ ຢ້ານເປີ້ນ. ບໍ່ແມ່ນ ເຂົາຖ້າເຈົ້າບ່າວເດີ. ໂອ້ ເຂົາຍັງຖ້າຢູ່ເນາະ. ແຕ່ເຊົ້າແລ້ວຄົນຫຼາຍເລີຍ. ຄົນຫຼາຍບໍ່? ບາງເທື່ອນີ້ມັນແລ້ວແຕ່ເຊົ້າດອກ. ນ້ອງແດງຢູ່ພຸ້ນບໍ່? ໂດຍ ໄປສົ່ງ. ເອົາໄປສົ່ງເພິ່ນຢູ່ພຸ້ນ. ເອີ ເອີ ສະແດງວ່າໄປເບິດເນາະ ເດແດງນີ້ກໍບອກຄົນຫຼາຍຢູ່ເດີ ໄປພີ່ນ້ອງ. ຫຼາຍຢູ່ພີ່ນ້ອງ. ພີ່ນ້ອງເພິ່ນເນາະ. ເອີ ຫຼາຍ. ເອີ ແລ້ວເພິ່ນ ກໍເຮັດແຕ່ເຊົ້າ ເຮັດແຕ່ເຊົ້າ. ເອົ້າ ກໍບ່າວລາວເດ້ຊະ ມາເດ້ ບ່າວລາວ. ບາງເທື່ອນີ້ ບາງຫັ້ນເຂົາຜູກແຂນໝົດເລີຍເດ້. ໂອ້ ເຂົາຜູກແຂນແລ້ວບໍ່ຈັກຕອນນີ້. ເອີ ແມ່ນໆເນາະ ກະຊິປະມານນັ້ນແຫຼະ. ກະວ່າ ແບບວ່າໃຜມາແລ້ວກໍຜູກແຂນເລີຍ. ໂດຍ ຜູ້ຫຼັກຜູ້ໃຫຍ່ທາງບ້ານເຂົາກໍບໍ່ຢາກຖ້າເດ້ເນາະ. ໂດຍ ເຂົາມີວຽກເດ້. ເຂົາມີວຽກ ມີແຕ່ຖ້າກິນ. ມີແຕ່ຖ້າກິນ ຄືຊິແມ່ນ ເຮົາໄປຕອນນີ້ນັ້ນເຈົ້າ. ເອີ ຄືຊິໄດ້ກິນຢູ່ເຮົາກໍໄດ້. ມັນຊິທັນຢູ່ບໍ່? ທັນ ທັນຢູ່ດອກ. ກຳລັງຫາງທ້ອງໄປກິນແລ້ວ. ຖ້າບ່າວລາວນັ້ນບໍ່ທັນແລ້ວ. ເອີ ເນາະ ບ່າວລາວຊິມາ. ໄປນີ້ທັນ. ເພາະວ່າເຂົາແລ້ວວຽກແຕ່ເຊົ້າເນາະ. ໂອ້ ກະຊິບໍ່ ເພິ່ນເອົາເຊືອກ ອັນນີ້ຄັກແນ່ເດີ ພີ່ນ້ອງເຫັນບໍ່ນີ້ ເຊືອກ ເນັ່ງ ເຊືອກ ເພິ່ນເນັ່ງເພື່ອຄວາມອັນນັ້ນເນາະ ຊື່ເນາະ ຊື່ເດ້. ປານນັ້ນມັນຊື່ ເອີ ປານນັ້ນຍັງຄົດຢູ່ເນາະ. ວ່າ ເອີ ເອີ ຈັກໜ້ອຍກ່ອນ. ເອີ ຈັກໜ້ອຍ ເບິ່ງ ເບິ່ງແບບມັນກ່ອນ ໃຫ້ມັນແລ້ວກ່ອນ. ເອີ ບໍ່ເປັນຫຍັງດອກ ສ່ຳນີ້ເຮັດໄດ້ໝົດຜູ້ດຽວ. ຢາກຊ່ອຍນີ້ແຫຼະ. ເອີ ບໍ່ ຊ່ອຍກໍມີເຂົາຊ່ອຍບໍ່ດຽວນີ້ຫະ? ເອີ ເທື່ອໜ້າກ່ອນ ເທື່ອໜ້າ ເທື່ອໜ້າໄປແລ້ວເດ້ຊັ້ນ. ຮະ ບໍ່ແລ້ວດອກ ບໍ່ຍາກ ແຕ່ບໍ່ອຶດມາດຸໆ. ເອີ ຖ່ານນັ້ນເດ້ ຍັງໄກຢູ່ແມ່ນບໍ່? ບໍ່ ຖ່ານນັ້ນເດ້ ໃຫ້ຖ່ານນະ. ເອີ ຍັງຊິໃຫ້ຖ່ານຢູ່ໄດ໋. ເອີ ມາດຸໆ ໂລດ ບໍ່ອຶດ ວຽກຍັງຫຼາຍເຕີບໄດ໋. ຕອນນັ້ນເຫັນວ່າຢຸດຖ່ານແລ້ວກໍມາເຜົາອີກເນາະ ບາດນີ້. ຮະ ບໍ່ໄດ້ມາດົນເນາະ ຂ້ອຍກໍໄດ້ຈັກຊຸດແລ້ວຖ່ານຢູ່ນັ້ນ? ສອງຊຸດໂຕນີ້. ເອີ ຕັ້ງແຕ່ຂຶ້ນຕົ້ນໄມ້ນະບໍ່? ເອີ ເອີ ໂອ້ຍເນາະ ພໍ່ແມ່ພີ່ນ້ອງກໍບໍ່ຊື້ເລື່ອຍໃຫ້ ເລື່ອຍເຂົາ ໆ. ອັນນີ້ໃຊ້ແບບເລື່ອຍມືບໍ່ນີ້ຮະ? ເນາະ. ໂອ້ ໃຊ້ແບບ ຄັນຊິເອົາຈັກຊິຕິງກໍເປືອງແນ່ເນາະ. ເປືອງ ຊິເປືອງນ້ຳມັນນີ້ ແນ່. ທັງເປືອງທັງຈັກເກົ່າເລີຍ. ຈັກເກົ່າ ແຮງມັນບໍ່ຖືກ. ແບບນີ້ງົບນ້ອຍເນາະ. ງົບນ້ອຍຫັ້ນນະ. ອັນນີ້ກໍວ່າງົບນ້ອຍ. ເຮັດບໍ່ໄດ້ ມັນໃຫຍ່. ເອີ ເອີ ນີ້ກໍເອົາເລີຍ. ຫຶ ໂອ້ ສັບເຊືອກເດ້. ຕານີ້ວ່າ ໂອ້ຍ ໂອ້ ຄວາມຫ່າງນີ້ກະເອົາເນາະ. ກະເອົາ. ເອີ ກະເອົາສາຍຕາ ສາຍຕາກະເອົາ. ວ່າໃຫ້ມັນຕີລາຍນະ ມັນ ເປືອງ ເປືອງເສົາເນາະ. ເປືອງເສົາ ມັນຊິເປືອງເສົາອີກ. ເປືອງເສົາ. ເຫັນບໍ່ ຫຼັກເພິ່ນນີ້ກໍບໍ່ໄດ້ຍາວດອກ ເພິ່ນຕັດປະມານແມັດປາຍທຸກຄົນເນາະ ກໍສ່ຳກັບໂອ້ ເຮືອນທົ່ວໄປຫັ້ນແຫຼະທຸກຄົນ. ໂທ້ ຊິເຮົາໄປເບິ່ງໂຊນຜັກໂຊນໂຂເພິ່ນກ່ອນເດີ. ມາແລ້ວກະຊິພາຍ່າງເລາະເບິ່ງເລີຍເດ້ FC ເອີຍເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຂຽວງາມເນາະ ເພິ່ນເປັນດອກເລີຍເດ້ທຸກຄົນ. ຕົ້ນມະເຂືອເປັນດອກແລ້ວນີ້ນະ ສຸດຍອດເລີຍເນາະ ຄວາມຂະຫຍັນຂອງສາວແດງເພິ່ນທຸກຄົນເດ້. ໃຜທີ່ມີຄວາມຄິດເຫັນຈັ່ງໃດແດ່ເນາະ ກັບຄອບຄົວສາວແດງເນາະ ລອງຄອມເມັນມາເບິ່ງທຸກຄົນເອີຍ ເພິ່ນໂຄດຂະຫຍັນເລີຍນະ ຂະຫຍັນເນາະ ບໍ່ວ່າຈະເປັນເຮັດສວນ ເຮັດອີ່ຫຍັງຕ່າງໆຫັ້ນນະທຸກຄົນ ແບບວ່າເພິ່ນບໍ່ໄດ້ແບບວ່າສ້າງພາບເອົາແບບນີ້ນະ ເພິ່ນດຸແຮງເນາະ ດຸ ດຸ ເຮັດເອງເລີຍເນາະ ບໍ່ວ່າຈະເປັນຂຸດລັກຫອກລັກຫົວອີ່ຫຍັງຕ່າງໆ ຈະຊ່ອຍເພິ່ນກໍຍັງບໍ່ໃຫ້ຊ່ອຍທຸກຄົນເດ້ເນາະ ເນາະ ປະມານນີ້ ເຫັນບໍ່? ນີ້ຕົ້ນໝາກຖົ່ວຂອງເພິ່ນນະທຸກຄົນເນາະ ຂຽວງາມເລີຍ ໝາກຖົ່ວກໍກຳລັງເປັນໝາກເນາະ ເປັນໝາກຖົ່ວພຸ່ມ ບໍ່ແມ່ນໝາກຖົ່ວນັ້ນເນາະ ສາລີ ສາລີກໍເລີ່ມໃຫຍ່ຂຶ້ນມາແລ້ວ ສາລີ ໝາກຖົ່ວເນາະ ຜັກ ໝາກຕຸງໝາກແຕງອີ່ຫຍັງຕ່າງໆ ເຂືອເທດເນາະ ຫຼາຍຢ່າງທຸກຄົນເອີຍ ຄັກຫຼາຍ ເພິ່ນມີຄວາມຂະຫຍັນໃນການທີ່ວ່າ ເພິ່ນຮູ້ຈັກວ່າ ເພິ່ນມາຊ່ອຍເຫຼືອແລ້ວກະເຮັດເນາະ ເຮັດເອງສ້າງເອງຫັ້ນນະທຸກຄົນເນາະ ເພິ່ນມີຄວາມຢາກໄດ້ເນາະ ມີຄວາມຢາກໄດ້ ບໍ່ຢາກໃຫ້ທຸກຍາກຄືແຕ່ເກົ່າຫັ້ນນະ ບ່າວວ່າງເຫັນແລ້ວກໍຮູ້ສຶກດີໃຈຄືກັບພໍ່ແມ່ພີ່ນ້ອງ FC ທີ່ຮັບຊົມເບິ່ງນີ້ແຫຼະເນາະ ບາງທີວ່າ FC ຊິເວົ້າແລ້ວວ່າ ໂອ້ຍ ເປັນຫຍັງຄືມາຖ່າຍດຸແທ້ ວ່າຊັ້ນເນາະ ກໍຢາກມາຖ່າຍໃຫ້ເບິ່ງນີ້ແລ້ວເນາະ ໃຜທີ່ບໍ່ຢາກເບິ່ງກໍບໍ່ເປັນຫຍັງທຸກຄົນເອີຍເນາະ ໃຜທີ່ຢາກເບິ່ງກໍບ່າວວ່າງຍິນດີເນາະ ບ່າວວ່າງກໍຢາກຖ່າຍວິຖີຊີວິດຂອງເຂົາເຈົ້ານີ້ແຫຼະເນາະ ບາງທີວ່າ ໂອ້ຍ ຊ່ອຍໄປແລ້ວແຫຼະ ຄືບໍ່ເຫັນມີໃຜມາຖ່າຍໃຫ້ເບິ່ງເລີຍເນາະ ຈັກເຂົາຢູ່ຈັ່ງໃດ ເຂົາມີຄວາມຄືບໜ້າບໍ່ ຫຼືວ່າຂີ້ຄ້ານບໍ່ ແບບນີ້ນະ ທີ່ວ່າບ່າວວ່າງເຂົ້າໄປແຕ່ລະຄົວເຮືອນຫັ້ນນະ ບາງທີ FC ຄອມເມັນມາວ່າ ໃຫ້ເຂົາເຮັດອັນນັ້ນເຮັດອັນນີ້ແດ່ເນາະ ກະບ່າວວ່າງກະແນະນຳເພິ່ນເນາະ ແນະນຳແບບ FC ບອກຫັ້ນແຫຼະທຸກຄົນ ບາງທີກະເນາະ ຜິດພາດກະຂໍໂທດຂໍອະໄພ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເດີເນາະ ແນະນຳບ່າວວ່າງແດ່ ບ່າວວ່າງກະບໍ່ທັນຮູ້ຈັກປານໃດດອກທຸກຄົນເດີເນາະ ໃຜທີ່ຮູ້ຈັກກະຄອມເມັນມາໄດ້ເນາະ ກໍຄືພີ່ສາວເພິ່ນບອກຫັ້ນແຫຼະເນາະ ຢູ່ກັບເດັກນ້ອຍກະບໍ່ໃຫ້ຈັບບໍ່ໃຫ້ບາຍເດັກນ້ອຍ ມັນແບບໜ້າກຽດເພິ່ນວ່າເນາະ ກະໜ້າຈະແມ່ນຄວາມເພິ່ນແຫຼະ ເພາະວ່າບ່າວວ່າງກະບໍ່ໄດ້ມີນ້ອງນ້ອຍຫັ້ນນະເນາະ ກໍເລີຍເຫັນເດັກນ້ອຍກໍເປັນຕາແພງນະ ເນາະ ນີ້ຄືເຮືອນຊານບ້ານຊ່ອງເພິ່ນເດີ ສະອາດງາມຕາເນາະ ສະອາດສະອ້າງດີ ຄືກັບແບບ ຊິວ່ານັ້ນເລີຍວ່າ ມັນສະອາດນະນະທຸກຄົນ ນີ້ເຫັນບໍ່ ເຮືອນເພິ່ນນີ້ສະອາດ ຊິຫາແບບຂີ້ຫຍົງຂີ້ເຫຍື້ອຫຍັງຕ່າງໆນີ້ບໍ່ມີດອກ ຢູ່ໃນພື້ນເຮືອນກໍຍັງບໍ່ມີ ຫຼືວ່າເຮືອນເພິ່ນບໍ່ມີເດັກນ້ອຍບໍ່ທຸກຄົນເນາະ ຫຼືວ່າຈັ່ງໃດ ແຕ່ວ່າເພິ່ນກໍມີກະຖັງຂີ້ເຫຍື້ອຢູ່ພຸ້ນ ກຳລັງຂຸດອັນນັ້ນກັນຢູ່ທາງພຸ້ນເນາະ ຫຼາຍຢ່າງທຸກຄົນ ເຮືອນເພິ່ນກໍແຄມທາງ ຕອນນີ້ເພິ່ນຈະເຮັດປະຕູເຮົາເລີຍນະນີ້ ໂອ້ ນີ້ນະ ເພິ່ນກໍເນັ່ງເຊືອກຄັກແນ່ເນາະ ເນັ່ງເຊືອກ ຈິດໄປພຸ້ນເລີຍທຸກຄົນເນາະ ກໍໜ້າຈະຊຶ້ງຢູ່ ໜ້າຈະຊຶ້ງເນາະ ເພາະເພິ່ນເນັ່ງເຊືອກຄັກແນ່ເລີຍເດ້ ເນັ່ງເຊືອກແລ້ວກໍຝັງຫຼັກໄປນຳແດ່ ນີ້ເດີ ເອົາ ເພິ່ນເລີຍກໍກໍລະນິນກິນລະນອນ ກໍລະນີນອນ ນອນກິນ ນອນກິນ ມີຢູ່ບໍ່ນອນກິນກໍໄດ້ ປາໂທ້ ມີລະ ເຮັດແລ້ວມັນຊິໄດ້ເງິນນຳໝູ່ຊະ ເລື່ອງໃດບໍ່ໄດ້ກໍຢ່າດູ ນອນເອົາຊື່ນີ້ ບໍ່ໄດ້ນອນ ໂອ້ ບາງວັນເຂົາຢາກນອນກັບຜົວ ໂອ້ ເມຍຕົກກະຂາກເດີ ວ່າປະ ທາງເທິງມັນມີຂີ້ຫີນເນາະ ກໍຊິວ່າແຂງມັນກະບໍ່ປານໃດເນາະ ຫີນເຂົາປູທາງນະ ຫີນເຂົາປູທາງ ແຕ່ຫີນນີ້ບໍ່ໄດ້ເລິກໃດ ມັນມີແຕ່ຢູ່ໜ້າ ປະມານ 50 ເຊັນນີ້ເອົາແຫຼະ 60 ນີ້ແຫຼະ ເວົ້າງ່າຍໆກໍມັນມີແຕ່ຢູ່ໜ້າມັນຊື່ໆເນາະ ຢູ່ທາງລຸ່ມມັນບໍ່ມີ ໂອ້ ຄົນກໍມາຫຼາຍແລ້ວເນາະ ຢູ່ເຮືອນອັນ ມາຫຼາຍ ເຮືອນເພິ່ນຂຶ້ນເຮືອນໃໝ່ ພີ່ນ້ອງ ມີແຕ່ພີ່ແຕ່ນ້ອງເນາະ ພີ່ນ້ອງເພິ່ນຫຼາຍ ບ່າວມິກເນາະ ບ່າວມິກກັບສາວເພິ່ນກໍ ເພິ່ນ ສາວ ເພິ່ນ ສາວເติ้ນບໍ່ ເພິ່ນ ເພິ່ນເติ้ນ ແລ້ວປະມານນີ້ທຸກຄົນເອີຍ ນັ້ນແຫຼະ. ຜູກແຂນຂຶ້ນເຮືອນໃໝ່. ຜູກແຂນຂຶ້ນເຮືອນໃໝ່ແລ້ວເພິ່ນ ບ່າວລາວເພິ່ນເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ ສ້າງໃຫ້ສຳເລັດແຫຼະ. ຢູ່ບ້ານເຮົານີ້ເພິ່ນສ້າງໃຫ້ນີ້ສາມຫຼັງແລ້ວເດ້ເນາະ. ໂດຍ ສະເພາະບ້ານກະລາງ ເຮືອນເອື້ອຍພອນ ເຮືອນບ່າວເຕີນ ເຮືອນສາວເຕີນ ເຮືອນບ່າວແຕງນີ້ເນາະ. ມາຮອດສີ່ເນາະ. ໜ້າຈະມີຄອບຄົວທີສີ່ ຄອບຄົວທີຫ້າ ຢູ່ຈັດສັນນັ້ນເດ້. ເອີ ຈັດສັນແມ່ນເດ້ ຈັດສັນກະເຂົາຕ່າງຫາກ ຄົນລະທີມງານກັນນະ. ຄົນລະທີມງານບໍ່ລະ? ເອີ ຕົວນັ້ນ ແຕ່ວ່າຊຸມບ່າວລາວ ຕົວນັ້ນໜ້າຈະເປັນເອື້ອຍບຸນບໍ່? ເອື້ອຍບຸນຜູ້ດຽວນັ້ນ. ແມ່ນ. ຜົວຕາຍນັ້ນບໍ່? ບໍ່ ບໍ່ ເອື້ອຍບຸນ ເອີ ແມ່ນ ອັນຜູ້ອັນນັ້ນເດ້ ເອື້ອຍແດງຊື່ລາວຫະ. ອໍ ແມ່ນ້ອງລົດຈະນາ ເອີ ຊື່ລາວແມ່ນ້ອງລົດ. ລູກເດ້ຈັກຄົນ? ລູກສາມຄົນໄດ໋. ຜົວຕາຍ? ເອີ ຜົວຕາຍ. ເອື້ອຍບຸນເປັນສະພານບຸນໃຫ້. ແລ້ວ ແລ້ວເພິ່ນ ຍັງບໍ່ຄື ໄມ່ໄດ້ເຮົາໄປແຕ່ເຫິງແລ້ວໄດ໋. ເອົາລະ ຊຸມເຮົາກໍມີແຕ່ຂຶ້ນດົງເຫັນພຸ້ນແຕ່ລະມື້. ຢູ່ນີ້ນະ? ໄປໄກ ໄກເຕີບ. ແມ່ນ ໝົດມື້ ສ່ຳນີ້ຫາກໍຮອດ ສ່ຳນີ້ 8 9 ໂມງຫາກໍຮອດ ເພື່ອມາກະ 3 ໂມງກະ 4 ໂມງ 5 ໂມງພຸ້ນແຫຼະ ເພື່ອຊິຮອດ. ແຕ່ບາງຢູ່ເຂດເຮົານີ້ອາດຈະບໍ່ໄດ້ແລ້ວເນາະ. ແມ່ນ ເຂດເຮົາ ໝົດແລ້ວ ໝົດແລ້ວ ຄືວ່າ ສ່ຳນັ້ນແຫຼະເຂົາຊື້. ກະຜູ້ເລີທີ່ດຸໝັ່ນຂະຫຍັນ ແລະເພິ່ນກະຊ່ອຍຕໍ່ໄປ. ແມ່ນບໍ່ ທຸກຜູ້ໃດທຸກຊ່ວຍຜູ້ຫຼັງ. ເອີ ເພິ່ນກໍເບິ່ງຜູ້ເລີດຸ ຜູ້ເລີຂີ້ຄ້ານນັ້ນແຫຼະເນາະ. ເອີ ໃຜຊິໄປຊ່ອຍຄົນຂີ້ຄ້ານຄືເຈົ້າເວົ້າແຫຼະ ມີແຕ່ເຂົາຊິນອນແຫຼະເນາະ. ເຂົາໄດ້ກິນເງິນເດືອນ. ເອີ ແຕ່ນ້ອຍຮອດເດືອນພັດສົ່ງມາໃຫ້ ທີ່ວ່າເພິ່ນບໍ່ເຫັນຕົວຈິງຫັ້ນນະ. ຄັນແມ່ນວ່າຄົນດຸກໍພໍສົ່ງໃຫ້ຢູ່ເນາະ. ໂດຍ ດຸເຮັດນັ້ນເຮັດນີ້ແດ່ ເພິ່ນກໍສົ່ງໃຫ້ກໍດີໃຈແຫຼະ ຕອນນັ້ນກໍໄດ້ ແຕ່ວ່າເຮັດທຳສ້າງດຸນະ. ອັນນີ້ຫາກໍໄດ້ສາມຂຸມເດ້ ພີ່ນ້ອງເອີຍ ແຕ່ວ່າເພິ່ນເນັ່ງເຊືອກຄັກແນ່ແລ້ວຕອນນີ້. ມັນຊິຕອກຕະປູນຳ ມັນຊິຄົດເນາະ ເພາະວ່າເຮົາຕໍ່ໄມ້ຊື່ເລີຍເນາະ. ໂດຍ ເຂົາຊິຖາມຫາຜູ້ຂຸດລັກຫົວອີກແລ້ວ ອັນນີ້ ເອີ ຕົວນັ້ນແຫຼະມັນຊິຍາກນະ. ແມ່ນເລີຍ ຄັນເຮົາໄດ້ຫົວນີ້ກໍສະບາຍແມ່ນບໍ່? ໂດຍ ສະບາຍ ຄືກາງຄ່ຳກາງຄືນກະ ເຮົາບໍ່ຕ້ອງລະແວງອີ່ຫຍັງອີກເນາະ. ເອີ ພວກນີ້ກໍງົວຄວາຍຈັ່ງໃດ ມັນເຂົ້າມາໂລດບໍ່? ເອີ ອັນນີ້ຄືເຮັດຮົ້ວໄວ້ນີ້ກໍ ເພື່ອງົວຄວາຍ. ລ້ຽງງົວຄວາຍເຂົ້າມາແລ້ວມັນກັດໝົດເລີຍເດ້ ທຸກຄົນເດ້. ເຄື່ອງຢູ່ຂອງກິນ ເຮົານະມັນໝົດເລີຍ. ເອີ ຮົ້ວສ່ຳນີ້ບໍ່ໄດ້ຢູ່ນະ ມັນຕຳເຮົານີ້ ໝຸ່ນແນວໃດ. ແມ່ນຄວາມເບົາແຕງແລ້ວ ເພື່ອຄວາມສະດວກ ເອີ ປ້ອງກັນຫຼາຍຢ່າງເດ້. ພວກຄົນ ຄົນໂຈນເຮົາມາກໍໃຫ້ຮູ້ເມືອກ່ອນແລ້ວ ເພື່ອມັນຊິເຮົາມາຮອດເຮົາ. ຍັງເຕັກເລັງໝາໄວ້ອີກເນາະ. ໄວ້ເຫົ່າໄວ້ອັນນີ້ນະທຸກຄົນ. ເຮົາບໍ່ມີຫຍັງນະ. ໂອ້ ກໍຍາກແຫຼະ ໝູ່ເຮົາມາກໍຄຸງກະໂຕເຮົາໂລດແຫຼະ. ເອົາເລີຍ ບໍ່ມີໂຕກັນເນາະ. ອັນນີ້ກະແນ່ ເພື່ອໝູ່ຊິໄຂປະຕູເຮົາມາ ລອດປະຕູເຮົາມາ ໝາເຫົ່າແຫຼະ. ສະດວກສະບາຍແຫຼະທຸກຄົນ. ນີ້ເດ້ ບໍ່ແມ່ນວ່າເຂົາລັກບໍ່ໄດ້. ແຕ່ວ່າ ໂຈນນັ້ນລັກໄດ້ໝົດ. ເອົ້າ ວິດີໂອໜ້າພໍ້ກັນໃໝ່ເດີ ບ່າວແຕງເດີ. ຂອບບຸນຂອບຄຸນຫຼາຍໆ ບັດນີ້ເດີ. ເອີ ເອົາ ໄປທຸກຄົນໄປ. ດຽວມື້ໜ້າຊິມາເບິ່ງອີກວ່າເພິ່ນຂຸດຮອດໃສ ເພິ່ນເຮັດຮົ້ວແລ້ວລະບໍ່ ຫຼືວ່າຈັ່ງໃດເນາະ. ນີ້ ມີແຕ່ອຸປະກອນມາເດ້. ເອີ ຕະປູເນາະ ຕະປູ ແລ້ວກະຍັງແຕ່ຕະປູບໍ່ ບໍ່ມີ. ຄືຊິໃສ່ຫຍັງ? ເຫຼັກບໍ່? ນ້ຳມາຈັບບໍ່? ຕະໜ່າງ ນ້ຳຈັບ. ໂອ້ ຕົວນັ້ນແຫຼະບໍ່ມີ. ໂອ້ ມີແຕ່ຂຸດຫຼັກໄວ້ກ່ອນອັນນີ້ເນາະ. ເອີ ເອົາ ຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງເດີ. ຕອນນີ້ກໍຍັງບໍ່ມີແຕ່ນ້ຳໝາກຈັບ ຕະປູເນາະ. ຂອບຄຸນ ຂອບຄຸນ FC ທີ່ຮັບຊົມເບິ່ງ ຜູ້ຫຼັກຜູ້ໃຫຍ່ທີ່ໃຫ້ການຮັບຊົມວິດີໂອເນາະ ຕັ້ງແຕ່ຕົ້ນຈົນຈົບ. ຜິດພາດປະການໃດຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ໃຫ້ຢູ່ດີມີແຮງທຸກຄົນທຸກທ່ານ. ໄປສົ່ງເຈົ້າບ່າວ ສົ່ງເຈົ້າບ່າວກ່ອນ.